ສະບາຍດີຕອນເຊົ້າ ຫຼື ສະບາຍດີຕອນບ່າຍ, ບາງທີອາດຈະສະບາຍດີຕອນແລງ, ຂຶ້ນກັບພື້ນທີ່ທີ່ເຈົ້າຢູ່ໃນໂລກ. ຂ້ອຍຊື່ ອູ ອີເກລ ແລະ ຂ້ອຍເປັນຜູ້ອຳນວຍການຂອງ ນູຍິງກິດ ເຍລະປຽດ. ຍິນດີຕ້ອນຮັບສູ່ຄວາມສົນໃຈຂອງເຈົ້າໃນຫຼັກສູດການລອຍນ້ຳ, ການອະທິຖານ ແລະ ຄວາມເປັນຜູ້ນຳ. ວິດີໂອສັ້ນນີ້ຈະອະທິບາຍວ່າ DA ແມ່ນຫຍັງ ແລະ ໃຊ້ແນວໃດ. DA ຫຍໍ້ມາຈາກສົງຄາມທາງວິນຍານ, ກະຊວງການອ້ອນວອນ. ເມື່ອພວກເຮົາໃຊ້ຄຳວ່າ ເອວິບເລເຍ ທີ່ ນູຍິງກິດ ເຍລະປຽດ ພວກເຮົາໝາຍເຖິງຄຳວ່າການອະທິຖານ. ໜຶ່ງໃນນັກຂຽນທີ່ຂ້ອຍມັກທີ່ສຸດ, ຜູ້ທີ່ຂຽນເນື້ອໃນທີ່ດີຫຼາຍ, ເຊິ່ງເປັນກຳລັງໃຈຫຼາຍໃຫ້ແກ່ຄຣິສຕະຈັກໃນນາມ ນໍ ອີ ເອ ວີ ກ່າວດັ່ງຕໍ່ໄປນີ້ເມື່ອເວົ້າເຖິງການອະທິຖານ. ແລະ ຫຼາຍຄົນ, ຜູ້ຊາຍ ແລະ ຜູ້ຍິງທີ່ຍິ່ງໃຫຍ່ທີ່ຂຽນປຶ້ມຈະບອກວ່າການອະທິຖານບໍ່ແມ່ນສິ່ງດຽວທີ່ພວກເຮົາເຮັດ, ແຕ່ມັນແມ່ນຈຳເປັນ. ເລື່ອງຫຼາຍໄດ້ຖືກຈັດຕັ້ງຂຶ້ນ, ພວກມັນເລີ່ມຢູ່ໃນໂບດ ແລະ ບໍ່ມີພື້ນຖານອະທິຖານພຽງພໍ. ທີ່ເລີ່ມຕົ້ນເຫດການນັ້ນ ຫຼື ສະຖານະການນັ້ນ. ຫຼືບໍ່, ການເຄື່ອນໄຫວຂອງໂບດ ແລະ ມັນກໍກາຍເປັນຄວາມວຸ່ນວາຍຈິງ. ການອະທິຖານເຮັດໃຫ້ວຽກທີ່ເຈົ້າກຳລັງເຮັດເປັນສິ່ງປ້ອງກັນຢ່າງເຂັ້ມແຂງ. ມັນເປີດປະຕູໃຫ້ເຈົ້າໄດ້ຍິນສຽງຈາກໂລກຂອງພະວິນຍານ ແລະ ຈາກພະເຈົ້າເອງຜ່ານຄວາມຮູ້ສຶກທາງຈິດໃຈ. ພະເຢຊູຜູ້ເປັນເຈົ້າຂອງພວກເຮົາກໍຈະຮັບປະກັນວ່າສິ່ງທີ່ເຈົ້າກຳລັງເຮັດຢູ່ນັ້ນສອດຄ່ອງກັບພະປະສົງຂອງພະເຈົ້າ. ບຸກຄົນທີ່ເປັນຜູ້ນຳໃນການອະທິຖານແມ່ນຄວນອ່ານເອົາຄວາມຮູ້ຈາກຂໍ້ຄວາມ 23 ຂໍ້ທີ່ແນະນຳເຈົ້າໃນເວລານີ້. ກ່ອນອື່ນໝົດ, ວິທີການຈັດຕັ້ງຂອງກະຊວງອະທິຖານແມ່ນມີຄວາມສຳຄັນຫຼາຍໃນການດຳເນີນງານ. ຕົວຈິງແລ້ວ, ມັນເບິ່ງຄືກັບການປະຕິບັດສາສະໜະກິດທີ່ເກີດຂຶ້ນໃນພະຄຳພີໃໝ່, ໃນພະທຳກິດຈະການກ່ອນໜ້ານີ້ແນ່ນອນ, ໂດຍສະເພາະຕັ້ງແຕ່ກິດຈະການບົດທີ 1 ເຖິງກິດຈະການບົດທີ 13 ເພາະວ່ານັ້ນແມ່ນຮູບແບບຂອງຄຣິສຕະຈັກແນ່ນອນ. ການລອຍນ້ຳຈະສອນເຈົ້າວ່າຈະເຮັດແນວນັ້ນໄດ້ແນວໃດ, ການລອຍນ້ຳຈະສອນເຈົ້າເຖິງສິ່ງທີ່ສຳຄັນຂອງມັນແທ້, ແລະ ການລອຍນ້ຳຈະສອນເຈົ້າວ່າເປັນຫຍັງມັນຈຶ່ງສຳຄັນທີ່ຈະເຮັດແນວນັ້ນ. ຖ້າເຈົ້າເຮັດແບບນັ້ນ, ເຈົ້າອາດຈະເລີ່ມເຫັນບາງສິ່ງດຽວກັນທີ່ເກີດຂຶ້ນໃນພະທຳກິດຈະການ, ບໍ່ພຽງແຕ່ກ່ຽວກັບການເຜີຍແຜ່ຢ່າງມີປະສິດທິພາບ ແລະ ຜົນກະທົບຕໍ່ຊຸມຊົນຂອງເຂົາເຈົ້າສຳລັບອານາຈັກຂອງພະເຈົ້າເທົ່ານັ້ນ, ແຕ່ແມ່ນແຕ່ໃນໂລກຂອງສິ່ງເໜືອທຳມະຊາດ. ໂອເຄ, ດຽວນີ້ຫຼາຍຄົນໃນພວກທ່ານອາດຈະໄດ້ຕັ້ງກຸ່ມລອຍນ້ຳແລ້ວ, ແລະ ນັ້ນກໍດີຫຼາຍ. ເອກະສານຝຶກອົບຮົມເຫຼົ່ານີ້ຈະຊ່ວຍໃຫ້ທ່ານເຮັດໃຫ້ກຸ່ມນັ້ນດີຂຶ້ນກວ່າເກົ່າ, ແຕ່ຖ້າທ່ານບໍ່ເຄີຍຕັ້ງກຸ່ມ, ໂດຍສະເພາະສອງວິດີໂອທຳອິດ, ນີ້ແມ່ນທີ່ເຈົ້າຕ້ອງການຖ້າເຈົ້າຊອກຫາພະເຢຊູເພື່ອລຸກຂຶ້ນ ແລະ ແລ່ນ. ປຶ້ມ DA ທີ 1 ໃນພະຄຳພີໃໝ່, ສະເພາະໃນພະທຳກິດຈະການ, ກ່ຽວກັບເຫດຜົນທີ່ການອະທິຖານເປັນພື້ນຖານຂອງຄຣິສຕະຈັກ ແລະ ເປັນຫຍັງມັນຕ້ອງເປັນການປະຕິບັດທຳອິດຂອງຄຣິສຕະຈັກ. ໂອເຄ, ແລະ ຫຼັງຈາກນັ້ນລອຍນ້ຳຂໍ້ທີ 2. ທັງສອງຢ່າງນີ້ຍາວພຽງແຕ່ປະມານ 22 ຫາ 30 ນາທີເທົ່ານັ້ນ, ບອກທ່ານວ່າມັນງ່າຍປານໃດທີ່ຈະຕັ້ງກຸ່ມອະທິຖານເພື່ອອະທິຖານ, ແລະ ຂ້າພະເຈົ້າຄິດວ່າທ່ານຈະປະຫຼາດໃຈກັບວິທີການ ແລະ ຮູບແບບທີ່ພວກເຮົາໃຫ້ທ່ານທີ່ຊຸກຍູ້ໃຫ້ມີຄວາມກ່ຽວຂ້ອງທາງດ້ານວັດທະນະທຳ ແລະ ການສະແດງການນະມັດສະການ, ຄວາມສາມັກຄີ ແລະ ການຮ່ວມມືກັນໃນຮ່າງກາຍຂອງພະຄຣິດນັ້ນຈະນຳພາທ່ານ ຫຼື ການປະຕິບັດສາສະໜະກິດຂອງທ່ານໄປສູ່ລະດັບຕໍ່ໄປ. ດຽວນີ້ເຈົ້າຈະໄດ້ຮັບບົດນຳນີ້ໃນພາສາຂອງປະເທດເຈົ້າ, ແລະ ນັ້ນແມ່ນເຫດຜົນທີ່ເຈົ້າຢຸດຢູ່ທີ່ນີ້. ບໍ່ຕ້ອງຮູ້ສຶກເສຍຄ່າ, ໂອເຄ. ເລີ່ມຕົ້ນກຸ່ມອະທິຖານຂອງເຈົ້າ, ຖ້າມີຄຳຖາມ, ສົ່ງອີເມວຫາຂ້ອຍທີ່ Yogsib ຫຼື ຫາຂ້ອຍທີ່ທ່ານ ບູອີກລີ ບໍ່ວ່າໃນຍຳເລມ ຫຼື ນູງິນທິດ ເຍລປີເທ ບໍ່ວ່າໃນຍຳເລມຣູ, ພວກເຮົາຈະຕອບຄວາມຕ້ອງການ. ພວກເຮົາມີໝູ່ເພື່ອນ ແລະ ອາດຈະມີຫຼາຍກວ່າ 200 ກຸ່ມອະທິຖານທົ່ວໂລກທີ່ໃຊ້ວິທີນີ້. ພວກເຂົາໄດ້ຮັບພອນ ແລະ ເຫັນການປະຕິບັດສາສະໜະກິດທີ່ກ້າວໜ້າໄປສູ່ລະດັບຕໍ່ໄປ, ໂດຍສະເພາະໃນການເຂົ້າໃຈສິ່ງທີ່ພະເຈົ້າຕ້ອງການໃຫ້ປະຊາຊົນຂອງພະອົງເຮັດໃນຊຸມຊົນສະເພາະ, ພາກພື້ນ ຫຼື ແມ່ນແຕ່ປະເທດຊາດ. ສະນັ້ນເຈົ້າຈະໄດ້ຮັບພອນ ຖ້າພະວິນຍານບໍລິສຸດໄດ້ບອກເຈົ້າໃຫ້ເລີ່ມໃຊ້ເອກະສານນີ້ແທ້. ຂໍໃຫ້ພະຜູ້ເປັນເຈົ້າອວຍພອນທ່ານທຸກກ້າວຂອງຊີວິດ, ຂໍໃຫ້ພະອົງຮັກສາທ່ານໃນທຸກສະຖານທີ່, ຂໍໃຫ້ໃບໜ້າຂອງພະອົງສ່ອງແສງມາຫາທ່ານທຸກຄືນ ແລະ ໃຫ້ຄວາມສະຫງົບສຸກແກ່ທ່ານທຸກຄັ້ງທີ່ຕ້ອງການ.